ສະບາຍດີທອງແດງ. ສະບາຍດີພີ່ນ້ອງ ລູກຫຼານ ຄົນລາວ ຄົນໄທ ຫົວໃຈດຽວກັນເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ຍິນດີຕ້ອນຮັບທຸກທ່ານ. ສະຫວັດດີຄັບ ສະບາຍດີ. ຂໍຮ້ອງເພງຊາດເລີຍເນາະ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາເຊ ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຮ່ວມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເຂດເກສາ ໂຮມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ ໃຜຄືນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ເອົາ ຂອບໃຈເນາະພີ່ນ້ອງເນາະ. ສະບາຍດີຜູ້ເຂົ້າມາໃໝ່ທຸກທ່ານ. ສະບາຍດີນ້ອງ USA ທ່ານວິລະຊົນ ທ່ານເຣເນ ທ່ານສຸພາບເນາະ. ສະບາຍດີທຸກໆທ່ານເນາະ. ຍິນດີຕ້ອນຮັບທຸກທ່ານ. ມື້ນີ້ປະເດັນທີ່ຈະມາເວົ້າກ່ອນ ຄວາມຜິດພາດໃນອະດີດ ຂໍໃຫ້ເປັນບົດຮຽນໃຫ້ຄົນລາວລຸ້ນໃໝ່ ໃຫ້ຄົນລາວຜູ້ເກີດໃໝ່ໃຫຍ່ລຸນ ຜູ້ທີ່ຈະມີຊີວິດໄປອີກ 50 ປີ 100 ປີເນາະ ຢາກໃຫ້ເປັນບົດຮຽນ. ຄວາມຜິດພາດໃນອະດີດນັ້ນ ໃນສະໄໝບູຮານເພິ່ນເວົ້າວ່າ ພໍ່ນາກັບງູເຫົ່າ. ພໍ່ນາເຫັນວ່າງູເຫົ່າ ງູເຫົ່ານີ້ມັນໜາວເນາະ ມັນກະດ້າງ. ໝາຍຄວາມວ່າປະເທດລາວ ຫຼືວ່າພາກໃດພາກໜຶ່ງມັນໜາວ ໜາວຈົນວ່າ -4 ໜາວ -4 ແຕ່ບໍ່ມີຫິມະ. ງູເຫົ່ານີ້ມັນບໍ່ເຄີຍໜາວຈັກເທື່ອ ມັນແຂງກະດ້າງ ເພາະວ່ານ້ຳແຂງນີ້ມັນຈະລົບ -0 ນີ້ ຫຼື -1 ມັນກໍເປັນນ້ຳແຂງແລ້ວ. ດັ່ງນັ້ນ -4 ນີ້ມັນຈະກະດ້າງ. ພໍ່ນາເຫັນງູເຫົ່າມັນບໍ່ລອຍ ມັນເຫງົາ ພໍ່ນາກໍໄປຈັບມາ ມາອຸ້ມໃສ່ອົກ ອີ່ຕົນງູເຫົ່າ ໃຈດີ ເອົາມາອຸ້ມໃສ່ອົກ. ເວລາງູເຫົ່າມັນອຸ່ນແລ້ວ ມັນຕີງໄດ້ແລ້ວ ມັນຕອດພໍ່ນາ ພໍ່ນາຕາຍ. ສັດ ຄວາມໝາຍຂອງໂບລານເວົ້າວ່າ ສັດເດຍລະສານນີ້ນະ ມັນຈະບໍ່ມີຄວາມເມດຕາ ມັນຈະບໍ່ມີຄວາມຮັກ ມັນຈະບໍ່ມີຄວາມຮູ້ສຶກວ່າເປັນມິດ. ຂ້າພະເຈົ້າຢາກໝາຍເຖິງໃຜ? ຂ້າພະເຈົ້າຢາກໝາຍເຖິງລັດທິຄອມມິວນິດຂອງລາວແດງ. ຂ້າພະເຈົ້າຢາກໝາຍເຖິງພວກລາວອິດສະຫຼະ, ພວກແນວລາວຮັກຊາດ, ພວກຄະນະປະເທດລາວ, ພວກປົດປ່ອຍປະຊາຊົນລາວ ທີ່ມັນຮ້ອງໂຕມັນຫຼາຍພັກຫຼາຍຊື່, ຈາກລາວອິດສະຫຼະມາເປັນແນວລາວຮັກຊາດ, ຈາກແນວລາວຮັກຊາດມາເປັນຄະນະປະເທດລາວ, ຈາກຄະນະປະເທດລາວມາເປັນຄະນະປົດປ່ອຍປະເທດລາວ, ມາຮອດຄູ່ມື້ນີ້ ເປັນແນວລາວສ້າງຊາດ. ມັນປ່ຽນໄປເລື້ອຍໆ ພວກນີ້ນະ. ສະບາຍດີມາມາ. ດັ່ງນັ້ນພີ່ນ້ອງ, ໃນເມື່ອວ່າເຮົາບໍ່ຄວນມີຄວາມເມດຕາກັບມັນ, ແຕ່ວ່າພະເຈົ້າແຜ່ນດິນລາວມີຄວາມເມດຕາ, ອັນນີ້ຄືຊິແມ່ນເກີດມາກັບເພິ່ນ, ກັບເຊື້ອສາຍເພິ່ນ. ເພິ່ນມີເມດຕາຈິດ, ເພິ່ນມີຄວາມເຫັນແກ່ຊາດ, ເຫັນແກ່ມະນຸດ. ຂ້າພະເຈົ້າຈະມາອະທິບາຍເດີ. ແມ່ນແຫຼະ. ໃນເມື່ອວ່າພະອົງມີຄວາມເມດຕາ, ລັດຖະບານກໍຕ້ອງມີຄວາມເມດຕາເໝືອນດັ່ງພະອົງ. ພະເຈົ້າຊີວິດເປັນຜູ້ຕັດສິນໃຈ, ນາຍົກເປັນຜູ້ຕອບສະໜອງ, ພະປະລາມາພິໄທ. ນາຍົກກໍຄ້າຍໆກັນ ເຮັດຕາມນັ້ນ ແຕ່ມີແລດໃນສັບສົນຢູ່. ເພາະວ່າໄດ້ນາຍົກກໍແມ່ນໄດ້ສຸວັນນະພູມາມາຫຼາຍຍຸກຫຼາຍສະໄໝ. ຄັນບໍ່ໄດ້ເປັນນາຍົກ ຕ້ອງເຮັດການປະຕິວັດ ສຸວັນນະພູມານີ້ ໃຫ້ກອງແລປະຕິວັດ ແຍກກອງທັບ ແບ່ງກອງທັບ ແຕ່ພະເຈົ້າແຜ່ນດິນກໍໃຫ້ອະໄພ ໃຫ້ອະໄພຕັ້ງແຕ່ເປັນລາວອິດສະຫຼະ. ກ່າວຫາພະອົງວ່າທຶນກັບຝຣັ່ງເສດ, ກ່າວຫາວ່າພະອົງເປັນຫົວເມືອງຂຶ້ນຝຣັ່ງເສດ, ໃສ່ຮ້າຍປ້າຍສີດ້ວຍເລ່ຫຼ່ຽມຂອງໂຊວຽດ ແລະ ຈີນແດງ. ນິໄສສັນດານຂອງເຈັກ ແລະ ຈີນແດງນັ້ນ ແມ່ນໃສ່ຄວາມຄົນ, ໃຊ້ສົງຄາມຈິດຕະວິທະຍາ. ສະບາຍດີ ອຸ່ນແກ້ວ. ພະອົງບໍ່ໄດ້ຄິດຈັ່ງຊັ້ນ, ພະອົງຂໍເປັນມິດກັບທຸກປະເທດ, ເອົາແນວທາງເປັນກາງມາ ເພື່ອຊິຢູ່ລອດ. ສຸວັນນະພູມາເວົ້າວ່າ ເຮົາຄວນເປັນກາງ ເພາະວ່າໂຊວຽດ, ຈີນ, ຜູ້ໃດກໍບອກໃຫ້ເປັນກາງ, ກໍແບບດຽວບັກປູຕິນບອກໃຫ້ຢູເຄຣນຕອນນີ້ ໃຫ້ປົດອາວຸດແລ້ວປະກາດເປັນກາງ, ເປັນໂອໂຕໂນມີ. ຖ້າຢູເຄຣນໃຈອ່ອນ, ຖ້າຢູເຄຣນພັງອີຕາທຳຕອນນີ້, ກໍໝາຍຄວາມວ່າຢູເຄຣນຕ້ອງຕົກໄປເປັນທາດຂອງຣັດເຊຍອີກຕໍ່ໄປ. ນີ້. ດັ່ງນັ້ນ ພະເຈົ້າແຜ່ນດິນລາວນີ້ຟັງຄວາມສຸວັນນະພູມາ, ເພາະວ່າສຸວັນນະພູມາກໍຕ້ອງເດີນສາຍໄປປະເທດຄອມມິວນິດສັງຄົມນິຍົມເຫຼົ່ານັ້ນ ເພື່ອຟັງຄວາມເຫັນ, ເກັບເອົາຄວາມເຫັນ, ເຂົາສະເໜີໃຫ້ເປັນກາງ. ເຈົ້າຈັ່ງຊິລອດຈາກສົງຄາມ, ເຈົ້າຈັ່ງຊິລອດຈາກໄພພິບັດຕ່າງໆ ທີ່ກຳລັງຮຸ່ມໂຫມເຂົ້າມານີ້, ທີ່ກຳລັງແຕກແຍກກັນນີ້, ຕ້ອງເປັນກາງ. ລາວຕ້ອງປະກາດເປັນກາງ. ເຊັນສັນຍາປີ 1912 ແມ່ນບໍ່ລຸງໂພ? ປະກາດວ່າລາວເປັນກາງ. 14 ປະເທດຄ້ຳປະກັນ. ພະເຈົ້າແຜ່ນດິນລາວກໍຄິດວ່າອຸ່ນໃຈແລ້ວ, ມີ 14 ປະເທດຄ້ຳປະກັນຄວາມເປັນກາງຂອງລາວ. ຄວາມແຕກແຍກ, ຄວາມບໍ່ຖືກຕ້ອງປອງດອງນັ້ນ ຄືຊິເບິດໄປ. ເຮັດຕາມໃຈເຂົາ, ເອົາໃຈເຂົາ, ດີນຳເຂົາ, ຮັກສາເຂົາ. ເຂົາຂໍທີ່ໝັ້ນ ເພື່ອຈະຕຽມການເຂົ້າມາສົມລວມກັນ, ຊິເຂົ້າມາລວມກັນຢູ່ວຽງຈັນ, ຊິມາເປັນລັດຖະບານປະສົມຫັ້ນນະ. ເຂົາກໍທຳທ່າວ່າມາປະສົມເດ້, ທຳທ່າເດ້, ແຕ່ແອບແຝງດ້ວຍຊິເອົາຄອມມິວນິດເຂົ້າມາເດ້, ຊິເອົາແກວເຂົ້າມາ, ຊິເອົາເຈັກເຂົ້າມາເດ້, ຊິເອົາຣັດເຊຍເຂົ້າມາເດ້. ນີ້ ຍ້ອນຄວາມໃຈດີຂອງພະເຈົ້າແຜ່ນດິນ, ຍ້ອນຄວາມໃຈດີຂອງທະຫານລາວ, ພະລາຊະອານາຈັກລາວ. ສະບາຍດີຟີລິບ. ນີ້ ສຸວັນນະພູມາເປັນຕົວຕັ້ງຕົວອີງ, ໄຕ່ເຕົ້າໄປເຖິງນ້ອງຊາຍທີ່ຢູ່ຝ່າຍນັ້ນ, ນ້ອງຊາຍໄປເປັນຝ່າຍເຂົາ ເພາະວ່າໄປເອົາເມຍແກວ, ໄປເອົາຫຼານໂຮຈິມິນ. ແນ່ນອນ ໂຮຈິມິນກໍຕ້ອງສັ່ງລູກສັ່ງຫຼານມັນ ໃຫ້ກຳກັບສຸພານຸວົງບໍ່ໃຫ້ນອກກອບ. ສຸພານຸວົງໄປເຈລະຈາຢູ່ໃສ? ຢູ່ນາມອນ, ຢູ່ໃສ? ຢູ່ຝຣັ່ງ, ຢູ່ໃສ? ຢູ່ເຈນີວາ, ຫຼາຍຄັ້ງຫຼາຍຫົນ. ກໍເວົ້າວ່າ ເຮົາຕ້ອງການສັນຕິພາບ, ເຮົາຕ້ອງການປະຊາທິປະໄຕ, ເຮົາຕ້ອງການຄວາມເປັນກາງ, ເຮົາສະໜັບສະໜູນຄວາມເປັນກາງຂອງລາວ. ນະ ຮຽກຮ້ອງໃຫ້ຄົນລາວລຸກຂຶ້ນສູ້ເພື່ອຄວາມເປັນກາງໃດ໋. ບໍ່ໄດ້ເວົ້າຄອມມິວນິດກ່ອນໃດ໋, ບໍ່ໄດ້ເວົ້າຈັກເທື່ອ. ເວົ້າວ່າຊິລາວລວມລາວຊື່ໆໃດ໋. ຄວາມເປັນຄອມມິວນິດນະບໍ່ເຄີຍເວົ້າ, ເພາະວ່າເລິກໆແລ້ວ ບັກໄກສອນກັບບັກໂຮຈິມິນເອົາມີດຈີ້ຫຼັງຢູ່ເດ້. ດັ່ງນັ້ນ ໃນເມື່ອສຸພານຸວົງຂໍເຂດປົດປ່ອຍ, ໂອ້ຍ ລັດຖະບານລາວວ່າຊິເປັນໄປໄດ້ ປະເທດດຽວຊິມາຂໍເປັນເຂດປົດປ່ອຍ. ສະບາຍດີ ໄອນິວ. ໄດ້ ໄດ້ ເອົາຊຽງຂວາງກັບຊຳເໜືອ ຫຼື ເອົາຫົວພັນກັບຊຳເໜືອ ເປັນສອງແຂວງທີ່ໃຫ້ພວກທີ່ວ່າຝ່າຍແນວລາວຮັກຊາດນີ້ ໄດ້ພັກຜ່ອນຢ່ອນໃຈ, ໄດ້ມີບ່ອນຫຼິ້ນກິລາ, ໄດ້ມີບ່ອນທຳມາຫາກິນ ໃນການກະກຽມຊິເຂົ້າມາຮ່ວມກັນ. ອັນນີ້ພໍ່ຂ້າພະເຈົ້າເວົ້າໃຫ້ຟັງໄດ໋. ແລ້ວໃຫ້ປອດທະຫານ, ໃຫ້ປອດຕຳຫຼວດ ໃຫ້ປອດການເມືອງ ໃຫ້ມີແຕ່ຝ່າຍເຂົາ. ລັດຖະບານລາວກໍໂອເຄ ເພື່ອຄວາມຖືກຕ້ອງປອງດອງ ແນວໃດກໍຍັບໃຫ້ ເມດຕາ. ພະເຈົ້າແຜ່ນດິນແຮ່ງເມດຕາ. ຄັນເວົ້າເລື່ອງເມດຕາ ຄັນເວົ້າເລື່ອງອີດູກູນານີ້ ໂອ້ຍ ນ້ຳຕາຍ້ອຍ ພະອົງນ້ຳຕາຍ້ອຍ. ອັນໃດກໍລາວຄືກັນ. ພະອົງປອດການເມືອງ ບໍ່ມີພັກມີຝ່າຍ. ພະອົງນີ້ມີຕັ້ງແຕ່ຄຸນງາມຄວາມດີ ຄວາມສິນຫ້າ ເຂົ້າວັດຟັງທຳ. ພະອົງໃດເຂົ້າວັດຟັງທຳໃດ. ນີ້ແຫຼະ ອັນນີ້ເປັນຄວາມຜິດພາດໃນອະດີດ ແລ້ວຈະມາບອກມື້ນີ້ ມາເຕືອນໃຈຄົນລາວທັງປະເທດ ຜູ້ຢູ່ໃນ ແລະ ຢູ່ນອກ ແລະ ຕ່າງປະເທດ ໃຫ້ທົບທວນຄືນເບິ່ງວ່າ ຄວາມໃຈດີນີ້ມັນຕອບໂຈດໃຫ້ເຮົາບໍ່? ມັນຊ່ອຍເຮົາບໍ່? ໃຈດີຝ່າຍດຽວນີ້ມັນຊ່ອຍເຮົາບໍ່? ມັນສັນຕິພາບຈິງບໍ່? ມັນສະຫງົບຈິງບໍ່? ມັນເປັນປະຊາທິປະໄຕຈິງບໍ່? ມັນກ້າວໜ້າຈິງບໍ່? ຄວາມໃຈດີນີ້ ຄວາມເມດຕາປານີນີ້ນະ ເຮົາຕ້ອງອ່ານຝ່າຍຕົງກັນຂ້າມ ຝ່າຍສັດຕູນະ ເຂົາຄິດຫຍັງ? ຝ່າຍລັດຖະບານລາວວຽງຈັນນີ້ບໍ່ໄດ້ອ່ານສັດຕູ ມີແຕ່ວ່າຢາກລວມລາວ ຈຸດປະສົງຢາກລວມລາວ ລວມເພື່ອຫຍັງກໍບໍ່ໄດ້ເຂົ້າໃຈ. ບໍ່ຢາກເຮັດສົງຄາມ ຫຼີກສົງຄາມວ່າຊັ້ນໄປ. ຢູເຄຣນນີ້ ເຂົາຫຼີກບໍ່ໄດ້ສົງຄາມ ເພາະສົງຄາມມາຫາເຂົາ. ເຂົາມາຍຶດ ມາຕີໂລດ ຍຶດເຂົ້າໄປຮອດກຸງຄຽບໂລດ. ພວກທ່ານປຽບທຽບກັນເດີ ເຮົາກັບພວກລາວແດງນີ້ມາຕີ ຈູດຂົວ ຈູດໂຮງຮຽນ ລັດຍິງນາຍຄູ ລັດຍິງນາຍຄູ ລັດຍິງພະນັກງານ ລັດຍິງທົ່ວຖະໜົນຫົນທາງ. ສະບາຍດີທັນວາ ແປວ່າທຳລາຍມາຕະຫຼອດ ມ້າງເພມາຕະຫຼອດ. ຜູ້ໃດຊິມາສ້າງ ຜູ້ໃດຊິມາຊ່ອຍ ມັນກໍຈູດກະເຜົາ ມັນຫາວ່າບໍ່ເປັນກາງ ຫາວ່າການຊ່ວຍເຫຼືອຈາກອາເມລິການີ້ກໍບໍ່ເປັນກາງ ຮັບການຊ່ວຍເຫຼືອກໍບໍ່ໄດ້ໃດ ຮັບການຊ່ວຍເຫຼືອຈາກຢູເສດກໍວ່າບໍ່ເປັນກາງ. ແຕ່ມັນນັ້ນເປັນກາງແທ້ບໍ? ຟັງທຸກມື້ເລີຍລຸງ ຂອບໃຈຫຼາຍໆ ທັນວາ. ມັນເປັນກາງບໍ? ຖາມວ່າມັນເປັນກາງບໍ? ມັນໄປເອົາອາວຸດຈາກແກວ ຈາກຣັດເຊຍ ຈາກໂຊວຽດ ຈາກຈີນ. ນັບຕັ້ງແຕ່ອາວຸດ ນັບຕັ້ງລູກປືນ ປືນ ອາຫານການກິນ ແນວທິດສະດີການເມືອງ ເອົາມາຈາກເຈັກ ຈາກຈີນ ຈາກໂຊວຽດເບິດ. ຖາມວ່າມັນເປັນກາງບໍ? ມັນເຈດຕະນາຢາກຖືກຕ້ອງປອງດອງບໍ? ຖ້າເຮົາອ່ານມັນເດ. ຖ້າເຮົາອ່ານມັນເດ ແລ້ວເຮົາອ່ານມັນວ່າມັນເຈດຕະນາບໍ? ຂ້າພະເຈົ້າວ່າບໍ່ເດ. ຄັນມັນເຈດຕະນາຢາກຖືກຕ້ອງປອງດອງ ມັນຈະບໍ່ປະກອບອາວຸດ ມັນຈະບໍ່ໄປເອົາລັດທິນັ້ນມາ ມັນຈະບໍ່ຮັບການຊ່ວຍເຫຼືອຈາກຕ່າງປະເທດແບບບໍ່ມີເງື່ອນໄຂ ແລະ ເອົາປະເທດລາວເປັນຄ້ຳປະກັນ ເອົາຊັບພະຍາກອນເປັນຄ້ຳປະກັນໃຫ້ເຂົາ. ມັນຕຽມຂາຍຊາດຕັ້ງແຕ່ມື້ຕົ້ນ. ຝ່າຍພະອານາຈັກລາວນີ້ບໍ່ໃຫ້ ສົມບັດອັນໃດກໍບໍ່ໃຫ້ຕ່າງປະເທດ ຫວງໄວ້ໃຫ້ລູກໃຫ້ຫຼານ ບໍ່ຍອມຂຸດຄົ້ນ ບໍ່ຍອມໃຫ້ຕ່າງປະເທດເຂົ້າມາ ບໍ່ໃຫ້ອາເມລິກາເຂົ້າມາຕັ້ງຖານທັບໃນລາວ ເພາະວ່າໂຕເອງເປັນກາງແລ້ວ ບໍ່ຍອມລະເມີດສັນຍາເຈນີວາ. ອາເມລິກາເວົ້າວ່າ ຖ້າເຈົ້າໃຫ້ຂ້ອຍຕັ້ງຖານທັບໃນຊຳເໜືອຊຽງຂວາງ ຫວຽດນາມຈະບໍ່ລົງໄປສູ່ຫວຽດນາມໃຕ້ໄດ້ ຫວຽດນາມເໜືອຈະບໍ່ສາມາດເອົາຊະນະໄດ້. ສຸວັນນະພູມມາປະຕິເສດ. ດຽວຊິເວົ້າໃຫ້ຟັງເດີ ທັນວາເດີ ດຽວຊິເວົ້າໃຫ້ຟັງ. ຂໍສະຫຼຸບເລື່ອງຄວາມເວົ້ານີ້ໃຫ້ລູກຫຼານເອົາໄປຄົ້ນຄິດເດີ. ໃນເມື່ອວ່າຝ່າຍພະອານາຈັກລາວນີ້ບໍ່ຢາກຂ້າວ່າຊັ້ນໄປ ຈັບໄດ້ກໍບໍ່ຢາກຂ້າ ແຕ່ຄັນເຂົາຈັບໄດ້ນີ້ເຂົາຂ້າ ເຂົາຕີ ເຂົາທໍລະມານ ເຂົາຕັດລີ້ນ ເຂົາຕັດຄໍ ເຂົາຕັດມື. ຄັນຝ່າຍເຂົາເດ້